ທ້ອງ ໄຄຂຶ້ນແລ້ວບໍ່? ໂດຍ ກາງຄືນລາວກໍໄຫ້ ໄຫ້ຄືເກົ່າ. ແຕ່ວ່າມັນໄຄໆແດ່. ເດີ ໂອກາດໜ້າ ໂອກາດໜ້າ. ໂອ້ຍ ຊິພະຍາຍາມຢູ່. ເອີ ຂ້ອຍເບິດໜ້າໜຶ່ງ. ປູກເອງບໍ່ນີ້ນະ? ປູກເອງ. ໂອ້ໂຫ. ພີ່ນ້ອງເນາະ ເປີດພາບມາພົບມາເຈີກັນອີກຄືເກົ່າຄືເດີມເດີພີ່ນ້ອງເດີເນາະ ຢູ່ໜ້າບ້ານເຮືອນຊານຂອງທາງພະລັກນ້ອຍກ່ອນມື້ນີ້ພີ່ນ້ອງເນາະ. ແຕ່ວ່າມາກະຮູ້ສຶກວ່າຄືຊິງຽບໆ ບໍ່ແມ່ນນອນແລ້ວບໍ່ຈັກເນາະພີ່ນ້ອງເນາະ. ກະມາເບິ່ງເປັນຈັ່ງໃດເນາະ ສຸຂະພາບຮ່າງກາຍ ທ້ອງອືດທ້ອງເຟີ້ ຫາຍດີຫາຍເຊົາແລ້ວບໍ່ທາງພະລັກເນາະພີ່ນ້ອງເນາະ. ເພາະວ່າຫຼາຍວັນກ່ອນກະຖ່າຍບໍ່ອອກວ່າຊັ້ນເນາະພີ່ນ້ອງເນາະ. ກະມີທາງພີ່ນ້ອງ FC ເພິ່ນກະໂທມາບອກຢູ່ເນາະພີ່ນ້ອງເນາະ. ກະນີ້ແຫຼະພີ່ນ້ອງເອີຍ ແຕ່ວ່າໜ້າຈະຫາຍດີຫາຍເຊົາແລ້ວລະພີ່ນ້ອງເນາະ ເພາະວ່າລາວກະກິນຢາແດ່ກັບທາວິກນຳແດ່ ແລ້ວກະມາເຮງເນາະພີ່ນ້ອງເນາະ. ເອົາເນາະ ກະຖາມພູດຄຸຍນຳກັນເນາະ ທາງອາເຈືອງກະຖືວ່າບຸກເບີກ ມື້ສອງມື້ນີ້ພີ່ນ້ອງເອີຍ ກ່ຽວກັບສວນໄຮ່ລາວເນາະ ປູກເຂົ້າປູກນ້ຳກະກຽມຫັ້ນແຫຼະພີ່ນ້ອງເອີຍ. ເພາະວ່າມື້ນີ້ກະຟ້າຝົນກະຕົກ ໂອ້ ເອົາເລື່ອງຢູ່ມື້ນີ້ກະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ກະຟ້າຝົນຫາກະຢຸດຫາກະເຊົາເນາະ. ເປັນຈັ່ງໃດເນາະ ຜູ້ທາງນະ ໂອ້ ໂຈມພາເຂົ້າລົງມາເດ້ບາດນີ້ເນາະ. ໄດ້ຫຍັງກິນນະນະ? ກິນໜໍ່ໄມ້. ຮະ? ຕົ້ມໜໍ່ໄມ້. ໂອ້ ແຊບໄດ໋ ຕົ້ມໜໍ່ໄມ້ຍາມນີ້. ເນາະ ເອົາ ຫັ້ນລະພີ່ນ້ອງ ຂຶ້ນໄປເບິ່ງນຳກັນ. ໂອ້ ເນາະ ອັນນີ້ບັນຍາກາດຍາມຄ່ຳຍາມແລງໆເນາະພີ່ນ້ອງເນາະ. ລົມເຢັນເນາະ ລົມເຢັນຈ່ອຍໆ. ເປັນຈັ່ງໃດເນາະ? ເອີ ກວດບໍ່? ໂດຍ ເອີ ເອົາ ກວດລົງມາກ່ອນ. ຂະໜາດເຮືອນນີ້ ນີ້ແຫຼະພີ່ນ້ອງເນາະ ບໍ່ໃຫຍ່ບໍ່ເກີນ ພໍດີພໍງາມເນາະ. ແຕ່ວ່າພື້ນຖານນີ້ ເຮືອນທາງອາເຈືອງນີ້ຊິດີກວ່າເກືອບທຸກຄອບຄົວທີ່ເຮົາເຄີຍຊ່ອຍມາພີ່ນ້ອງເນາະ ເພາະວ່າຖານນີ້ມັນແຂງແຮງນີ້ພີ່ນ້ອງ ຖານເປັນເສົາປູນເນາະ. ອັນນີ້ກໍບໍ່ເຊີງເລືອກທີ່ຈະເຮັດໃຫ້ທາງນ້ອງເພິ່ນແບບນີ້ພີ່ນ້ອງເນາະ. ແລ້ວກະໜຶ່ງມາກໍຢາກປ່ຽນແນວທາງໃຫ້ພີ່ໃຫ້ນ້ອງເບິ່ງນຳກັນຫັ້ນນະພີ່ນ້ອງເນາະ ເປັນເຮືອນຊົງແບບສະໄຕແບບນີ້ເນາະ. ມາ ເປັນຈັ່ງໃດເນາະ ທາງນີ້ກະ ໂອ້ ເນາະ ເປັນຈັ່ງໃດ ເມື່ອຍຢູ່ບໍ່? ໂດຍ ເມື່ອຍ ສະບາຍດີ. ເມື່ອຍຢູ່? ໂດຍ. ກໍກິນເຂົ້າແລ້ວຊັ້ນບໍ່ນ້ອງ? ໂດຍ. ເອີ ໃສພະລັກນ້ອຍ? ນອນບໍ່? ໂດຍ. ໂອ້ຍ ວ່າແລ້ວພີ່ນ້ອງເອີຍເນາະ ງຽບໆແບບຊີ້ ນອນຄ່ຳແລງແທ້ນີ້ເນາະ. ໂດຍ. ຈັກໜ້ອຍບັດເລິກມານີ້ບໍ່ນອນອີກເດ້ບັດນີ້. ແຕ່ວ່າກາງຄືນມານີ້ໄຫ້ຢູ່ບໍ່? ໂດຍ. ຍັງໄຫ້ຢູ່? ໂດຍ. ເອົາແຫຼະ ຊ່າງແທ້ນີ້ເນາະ ຍັງໄຫ້ຢູ່. ເອົາ ສາຍຢາງເນາະ ມ້ວນໄວ້ດີໆ ມັນທົນຢູ່ແລ້ວສາຍຢາງອັນນີ້ນະ ພວກນີ້ນີ້. ເປັນຈັ່ງໃດ ຄ່ານ້ຳຄ່າໄຟມາແລ້ວບໍ່ນ້ອງ? ຫຶ? ມາແລ້ວ. ນ້ຳບໍ່ ຫຼືໄຟ? ນ້ຳ. ໄຟຍັງບໍ່ທັນໄດ້ມາເດ້ເນາະ ຫາກະເຮັດນີ້ເນາະ. ໂອເຄ ໂອ້ຍ ໃຊ່ ຈະປະອູກະ ມາແລ້ວ. ໄຟກໍມາແລ້ວບໍ່ເຈືອງ? ໂດຍ. ເອີ ສະແດງວ່ານີ້ມາມື້ວານມື້ກ່ອນນີ້ບໍ່ຈັກບໍ່? ໂດຍ. ເອີ ມາມື້ດຽວກັນກັບເພື່ອນອ້າຍລະຊັ້ນ ພຸ້ນລະ. ເອີ ເປັນໄດ້ເດືອນແລກເສຍເທົ່າໃດ? 40 ປາຍພັນ. 40 ປາຍພັນ. ໂດຍ. ເອີ ໂອ້ຍ ທຳມະດາເນາະ. ນ້ຳ 66. ອັນວ່າຄ່ານ້ຳໄດ້ຊະ 66 ນ້ຳນະ 66 ພັນ. ໂດຍ. ເອົາ ທຳມະດາຢູ່ເນາະ ເພາະວ່າເຮົາ ອັນນີ້ຕະຫຼອດພີ່ນ້ອງເອີຍ. ເອົາ ອັນນີ້ມາກ່ອນ ເຮືອນອ້າຍນະ 66 ພັນ ເຈົ້າວ່າ ອັນວ່າເຮືອນອ້າຍນ້ຳມັນ 66 ເອີຍ ບໍ່ແມ່ນ ໄຟນະ 66 ພັນ. ໂດຍ. ແຕ່ວ່າເຈົ້ານະນ້ຳ 66. ໂດຍ. ເອົາເນາະ ມາສະຫຼັບກັນແນວນີ້ ອັນນີ້ ແຕ່ວ່າໄຟນະ 44 ແມ່ນບໍ່? ໂດຍ. ລວມທັງໝົດເປັນ 110,000. 110 ພັນເນາະ. ໂດຍ. ມາມື້ດຽວກັນເລີຍບໍ່? ບໍ່ ໄຟຫັ້ນມາກ່ອນ. ໄຟຟ້ານະມາກ່ອນເນາະ. ໂດຍ. ລຸ້ນນຳກັນລະ ເຮືອນອ້າຍກັບນ້ຳແຫຼະ ໜັກໆເລີຍກະແມ່ນເລື່ອງນ້ຳປະປານີ້ ຈັກຊິເບິດເທົ່າໃດແລ້ວ ເພາະວ່າຊິໜັກເຕີບຢູ່. ໂດຍ. ເປັນຫຍັງຈັ່ງວ່າໜັກ? ມັນມີຢູ່ສອງຢ່າງ ຄືໜຶ່ງມາອ້າຍກໍຫົດຜັກນຳແດ່. ໂດຍ. ຫົດຜັກ ປູກຜັກ ປູກແນວຢູ່ແນວກິນ ສອງກະແມ່ນນ້ຳຂຸ້ນ. ໂດຍ. ເວົ້າຕົງໆເລີຍພີ່ນ້ອງເອີຍ ນ້ຳປະປາ ນ້ຳຂຸ້ນ ຖ້າເຮົາໃຊ້ນີ້ມັນລຳບາກ ເປີດມາໃສ່ອ່າງເຕັມອ່າງແລ້ວ ໃຫ້ມັນລອຍ ໃຫ້ມັນ ອີຫຍັງເກາະເຂົາຮ້ອງນະ ຂີ້ໄຄບໍ່? ໂດຍ. ໃຫ້ມັນມຸດ ໃຫ້ມັນອັນນັ້ນ ນ້ອງຈັ່ງອາບໄດ້. ໂດຍ. ປໍ ດຳແດງເລີຍນ້ຳປະປາດຽວນີ້ນີ້ ຄ່າຊ່ວງຝົນຕົກນີ້ ເຂົາລ້າງອັນນັ້ນ ລ້າງຖັງ. ມັນກາຍເປັນແບບວ່ານ້ຳມາເປີດໃສ່ກະຖັງເຕັມ ເຮົາຊິໃຊ້ກໍໃຊ້ບໍ່ໄດ້ບາດນີ້. ໂດຍ. ເທຖິ້ມອີກ ເປີດຖິ້ມ ວ້າ ເສຍໂຕນີ້ແຫຼະພີ່ນ້ອງເອີຍ ໜັກນຳໂຕນີ້ກໍແມ່ນ. ນັ້ນແຫຼະ ກໍລຸ້ນເບິ່ງນຳກັນອີກ ຈັກຊິເທົ່າໃດແລ້ວ. ເອົາ ເປັນຈັ່ງໃດ ໄປໄຮ່ຈັກມື້ກໍເລີ່ມໄປຈັກມື້ລະ? ສາມມື້. ສາມມື້ນີ້ບໍ່? ໂດຍ. ແລ້ວແຫຼະ ເຮົາອະນາໄມ ຍັງແຕ່ຊັກເຂົ້າ. ບາດນີ້ອັນຊິເຮັດຫຍັງຂັ້ນຕອນຕໍ່ໄປບາດນີ້ເນາະ? ຊັກເຂົ້າ. ຊັກເຂົ້າ. ໂດຍ. ອໍ ມື້ໃດຊັກເຂົ້າເນາະ? ຍັງປະມານອັນນັ້ນ ຈະໄດ້ໄວໆ ສອງສາມມື້. ເພາະວ່າຝົນນີ້ກໍເລີ່ມຕົກແລ້ວເດ້ນີ້ເນາະ. ໂດຍ. ງາມຢູ່ດອກວ່າ ອັນໝ່ອງອັນນີ້ນະ ຂອງເຈົ້າຈູດເຈົ້າຫຍັງນະ. ໂດຍ ງາມ. ຄັນມີເວລາວ່າຢາກໄປເບິ່ງຢູ່ ຢາກໄປຫຼິ້ນນຳຢູ່ ຄັນວ່າອາກາດມັນເຢັນນະນະ. ໂດຍ. ມ່ວນແຫຼະໄປ. ບໍ່ ຕອນນັ້ນເຮົາໄປມັນຮົກເນາະ. ໂດຍ. ມື້ນີ້ໄປແລ້ວມັນແປນ ຄືຊິເປັນຕາເບິ່ງຢູ່ເດ້ນີ້. ເຮົາຈູດກໍມັນ ອັນນັ້ນມັນຮົກຄືກັນ ແຕ່ວ່າເຮົາຮັກສາບໍ່ມີເລີຍໄມ້ນະ. ເຮົາຄອຍຮັກສາແລ້ວກໍສະອາດ ບໍ່ມີເລີຍ ອັນໜຶ່ງກໍບໍ່ມີໄມ້. ໂຕໄມ້ໃຫຍ່ກໍເຮົາແບກໝົດ. ຄັນວ່າໄມ້ມັນນັ້ນກໍເອົາໄວ້ຈູດເຮັດພື້ນເນາະ. ໂດຍ. ເບິ່ງກ່ອນ ຖ້າວ່າວັນເວລານັ້ນຈັ່ງຊິອອກໄປຢ້ຽມໄປຢາມນຳ ດຽວຊິແຈ້ງບອກເຈົ້າອີກເທື່ອໜຶ່ງເນາະ ຄັນວ່າອອກໄປ. ໄປແຕ່ຈັກໂມງອັນນີ້ນະ? ກະປະມານ 7 ໂມງໄປ 7 ໂມງ 8 ໂມງ ແບບມັນອັນນັ້ນແດ່ ໜຶ້ງເຂົ້າແດ່. ປ້ອນພະລັກເຂົ້າແດ່. ປ້ອນອັນນີ້ແດ່ເນາະ. ໂດຍ. ບາດນີ້ເຈົ້າກັບມາເດ້ຊະ ບາດນີ້ນະ? ກັບມາປະມານນີ້ນີ້ແຫຼະ ຫາກະກັບ ຫາກະເມືອ. ອໍ ສະແດງວ່າໄປແຕ່ເຊົ້ານີ້ກໍມາ. ໂດຍ. ປ້າ ຄົນນ້ອຍເດ້ຊະ ເມສາເດ້ ເປັນຈັ່ງໃດ? ກະບໍ່ໄດ້ໄຫ້ຫຍັງ ດີຢູ່ ລາວຢູ່ນຳອັນນັ້ນ. ເອົ້າ ເອົາເບື້ອງນົມຈັ່ງຊີ້ໄດ້ຊະ ນ້ອງເຮັດຈັ່ງໃດນະ ນົມກິນນະ? ອັນນັ້ນນ້ອງເອີຍ ນ້ອງຮັງແມ່ລາວປ້ຳນົມລາວ. ປ້ຳໄວ້ຊັ້ນບໍ່? ໂດຍ. ເອົ້າ ມັນບໍ່ບູດບໍ່? ບໍ່ ປ້ຳແຕ່ເຊົ້າ ແລ້ວລາວກິນຈົນຮອດຫົວແລງແບບນີ້ແຫຼະ. ໂອ້ ມັນກໍສ່ຽງຕໍ່ເຈັບທ້ອງຢູ່ເດ້ ມັນກໍ ໂດຍ ມັນບູດມັນຫຍັງ. ແຕ່ວ່າຄືວ່າລາວຢູ່ນຳ ກິນເຂົ້ານຳແດ່ຫັ້ນແຫຼະເນາະ. ໂດຍ. ປ້ອນເຂົ້າຢູ່ທ້ອງນຳແດ່. ໂດຍ. ຄັນບໍ່ເຮັດຈັ່ງຊີ້ກໍໄປວຽກບໍ່ໄດ້ເນາະ. ໂດຍ. ທາງນ້ອງຊຽງຫັ້ນແຫຼະເປັນອັນອາສາກັນເນາະ. ໂດຍ. ເອີ. ນ້ອງຊຽງກໍດີຢູ່ ລາວເອົາແບບ ລາວຮູ້ແລ້ວເອົາເດັກນ້ອຍ. ຖືວ່າເດັກນ້ອຍຊ່ຳນີ້ຮູ້ຮັບຜິດຊອບເບິ່ງຫຼານໄດ້ຊ່ຳນີ້ກໍໂອເຄຢູ່ເນາະ. ໂດຍ. ເກັ່ງຢູ່ເດ້ພີ່ນ້ອງເອີຍ. ບໍ່ໄດ້ຢາກເມືອບໍ່? ບໍ່. ເອີ ອັນຜູ້ນ້ອຍໆເດ້ຊະ ນ້ອງນັ້ນເດ້? ຜູ້ນ້ອຍໆແຫຼະຢາກເມືອ ລາວໄຫ້. ໄຫ້ບໍ່? ໂດຍ. ອ້າວ ເນາະ ລາວວ່າໃຫ້ໄປສົ່ງ ແຕ່ວ່າເຮົາຍັງອັນນັ້ນ ຍັງບໍ່ມີນ້ຳມັນ. ວ່າໃຫ້ມີນ້ຳມັນກ່ອນໄປສົ່ງ. ສົ່ງກໍແມ່ນຢູ່ບ້ານປາໄລ່ພຸ້ນແຫຼະບໍ່? ໂດຍ ຢູ່ພຸ້ນແຫຼະ. ໂອ້ ອັນນັ້ນພີ່ນ້ອງ ແນວໃດກໍ ບໍ່ມີໃຜເອົາເດ້. ຄັນຜູ້ນ້ອຍອັນເມືອນີ້ແມ່ນພະລັກນີ້ແມ່ນເອົາໄປໄຮ່ນຳເນາະ. ໂດຍ. ບັດນີ້ນັ້ນເມສານີ້ແມ່ນ ນ້ອງຊຽງເອົາ ຢູ່ນຳນ້ອງຊຽງເນາະ. ໂດຍ. ໂອ້ ຍາກຢູ່ໄດ໋ຊະເນາະ ໄປເຮັດງານນີ້. ເອົາເບິ່ງກ່ອນ ຂໍນັ່ງນຳກ່ອນຈັກໜ້ອຍຊະ. ເອົາ ເອົາ ເມື່ອຍຢູ່ບໍ່? ເມື່ອຍ. ແບກຜືນໃຫຍ່ໆ ພຸ້ນ ເອົາເມືອຜືນກໍເຕັມຢູ່ພຸ້ນ. ເອົາຜືນໃສ່ລົດມານຳ. ໂດຍ. ປາໂທ້ ທັງຄົນທັງລົດ ອັນທັງຜືນເນາະ. ໂດຍ. ມັນຫຍັງມັນຫຍ້ານີ້. ເອົາ ຝົນບໍ່ໄດ້ຕົກບໍ່ຢູ່ໄຮ່ຫັ້ນນະ? ຕົກຄືກັນ. ຕົກແຮງຢູ່ບໍ່? ໂດຍ. ວ່າມັນເລີ່ມແລ້ວເນາະ. ໂດຍ. ເຈົ້າວ່ານີ້ກໍເຈົ້າຊິຕົກອີກບໍ່ຈັກນີ້ ຊິຄຶ້ມໆ ອັນນີ້ເນາະ. ໂດຍ ມັນຍັງຕົກ. ນະ ກະມາຊ່ວງປະມານນີ້ແຫຼະພີ່ນ້ອງເອີຍ ເພາະວ່າຕອນເຊົ້ານີ້ທາງນ້ອງເພິ່ນບໍ່ຄ່ອຍຢູ່. ໂດຍ. ກັບມື້ນີ້ກໍວ່າຢາກມາຫຼິ້ນນຳພະລັກນ້ອຍແດ່ ທາງພໍ່ດຸງວ່າຢາກຫຼິ້ນນຳ ກໍເລີຍມາໃນບັດນອນແຫຼະເນາະ. ໂດຍ ນອນ. ນອນແຕ່ເຫິງແລ້ວບໍ່? ຫາກະນອນ. ຫາກະນອນນີ້ເນາະ. ໂດຍ. ເປັນຈັ່ງໃດທ້ອງ ໄຄຂຶ້ນແລ້ວບໍ່? ໂດຍ ກາງຄືນລາວກໍໄຫ້ ໄຫ້ຄືເກົ່າ. ແຕ່ວ່າມັນໄຄໆແດ່ ໄຫ້ແລ້ວກໍບາງເທື່ອກໍໄຫ້ບັດໜຶ່ງກໍນອນ. ລາວໄດ້ຖ່າຍແລ້ວ. ຖ່າຍອອກແລ້ວບໍ່? ໂດຍ. ເອີ ຖ່າຍແຕ່ມື້ໃດນັ້ນເນາະ? ມື້ວານນີ້ແຫຼະຖ່າຍ. ຖ່າຍມື້ວານນີ້ບໍ່? ໂດຍ. ຈະວ່າເປັນນຳມັນອ້າຍເອົານົມປ່ຽວໃຫ້ກິນບໍ່ຈັກບໍ່? ຈັກແຫຼະ. ແຕ່ວ່າກ່ອນໜ້າບໍ່ໄດ້ຖ່າຍບໍ່? ໂດຍ. ເອີ. ຖ່າຍວານນີ້ກະຖ່າຍບໍ່ຫຼາຍແລ້ວຖ່າຍ. ມັນຖ່າຍມັນເບົາທ້ອງເນາະ. ໂດຍ. ເອີ ສົງໄສເປັນນຳນົມປ່ຽວຫັ້ນແຫຼະເນາະ. ໂດຍ. ນົມປ່ຽວເອົາມາໃຫ້ລາວມື້ນັ້ນ ພະຍາຍາມກິນໝາກໄມ້ ໝາກຕອກ ໝາກສົ້ມຫັ້ນແຫຼະ ຄັນວ່າເປັນໄປໄດ້ກະໃຫ້ລູກກິນ. ໂດຍ. ກິນແນວແບບແຂນໆ ເຂົ້າໜຽວຈັ່ງຊີ້ນີ້ ມັນຖ່າຍຍາກເດັກນ້ອຍ ມັນບໍ່ມີແຮງຄືຜູ້ໃຫຍ່ເດ້. ໂດຍ. ຜູ້ໃຫຍ່ເວົ້າໄດ້ກຳປັ້ນບາດດຽວນີ້ໂຢ ຫຼຸດອອກຕາໜ່ວຍໝົດແລ້ວ. ໂດຍ. ເອີ ແລ້ວກະ ສົງໄສກິນນຳນົມປ່ຽວຫັ້ນແຫຼະເນາະ. ໂດຍ. ນົມປ່ຽວເລີຍກິນນີ້ແຫຼະ ເພາະວ່າທາງພີ່ນ້ອງ FC ທາງພໍ່ລຸງເພິ່ນເປັນຫ່ວງ ເພາະວ່າຖ້າວ່າຍຶ້ງທ້ອງແບບຊີ້ນີ້ ຖ້າເປັນໄປໄດ້ກໍພາລູກໄປຄລີນິກ ໄປຫາໝໍດ່ວນເລີຍ. ໂດຍ. ໄປນັ້ນໃຫ້ເຂົາເຈົ້າແຍ່ຫຍັງ ແພດເພິ່ນຊິຮູ້ຢູ່ດອກ. ໂດຍ. ຖ້າວ່າປ່ອຍໄວ້ມັນເບັງ ມັນເບັງ ມັນແຕກເດ້. ໂດຍ. ທ້ອງບໍ່ແຕກ ແຕ່ວ່າມັນຈະກ່ຽວກັບອີ່ຫຍັງກໍເພິ່ນຮ້ອງວ່າພຸງ ໂດຍ ກະເພາະເດ້ ກະເພາະແຕກນີ້ບໍ່ແຮງແຫຼະ. ໂດຍ. ມັນເບັງ ເບັງຂຶ້ນມານີ້ຄືໝາກປຸ້ງເຮົາຫັ້ນແຫຼະ. ໂດຍ. ແຕ່ວ່າທ້ອງລາວບໍ່ໄດ້ເບັງບໍ່? ໂດຍ ໄຄໆແດ່. ຄັນວ່ານັ້ນກໍ ຖ້າວ່າມັນຍັງບໍ່ໄຄກໍຄືເວົ້າຫັ້ນແຫຼະ ພາໄປຫາໝໍເນາະ. ໂດຍ. ເຫັນລາວໄຄແລ້ວກະ ມື້ນີ້ເຮົາເມືອແບບຄ່ຳໆແດ່ ເມືອມື້ນີ້ ພ ະລັກມັນໄຄໆແລ້ວເດ້. ກໍໄດ້ມາຄ່ຳແດ່ມື້ນີ້ເນາະ. ໂດຍ. ດີແລ້ວເນາະ ປັດກວາດປັດເປົ່າແທ້ມັນອັນນີ້ເນາະ. ມື້ອື່ນກໍໄປແຕ່ເຊົ້າບໍ່? ໂດຍ ມື້ອື່ນກໍໄປແຕ່ເຊົ້າ. ຢູ່ໃນຂັ້ນຕອນໃດເຈົ້າເຮັດໄຮ່ດຽວນີ້ນະ? ເກັບເສດໄມ້ບໍ່ ຫຼືວ່າແບບໃດ? ໂດຍ ເກັບເສດໄມ້. ເກັບເສດໄມ້ແລ້ວກໍຈູດຊັ້ນບໍ່? ໂດຍ. ບ່ອນໂຕໃດ ບ່ອນໃດມັນບໍ່ໄໝ້ກໍປະນັ້ນນະ. ເກັບໝົດ ເກັບໝົດໃນໄຮ່ຫັ້ນແຫຼະ. ໄມ້ໃຫຍ່ກໍແບກເອົາ. ນັ້ນມັນນ້ອຍກໍຕັດ ແລ້ວກໍມາອັນ ເຮັດໄວ້ຟືນໄວ້ຈຸເນາະ. ໂດຍ. ຕົກຄືຊິແບບໜາວໄປໜຶ່ງເນາະ ຟ້າຝົນກັນເນາະ. ໂດຍ. ມາອີກແລ້ວທາງນັ້ນກະ ຄັນຕົກຊິບໍ່ໄດ້ໄປຫາກ້ານບໍ່ເຈົ້າ? ວານນີ້ໄປກ້ານ. ກ້ານຂຽດບໍ່? ໂດຍ ກ້ານຂຽດ. ໄດ້ຢູ່ແລ້ວວ່າ? ໄດ້ພໍກິນຢູ່ ຂຽດນ້ອຍ. ພໍໄດ້ກຸ້ມເນາະ. ໂດຍ. ມີຢູ່ມີກິນ. ທາງນ້ອງຮາງເຮັດຫຍັງຊະ? ເຮັດກິນ. ເຮັດກິນ. ໂດຍ. ເອົ້າ ເຮັດຫຍັງໄດ້ຫຍັງກິນ? ແລ້ວເຮັດອັນນັ້ນແກງຂຽດ. ຂຽດເຮົາໄດ້ມື້ຄືນ. ຢູ່ເຮັດກິນແກງຂຽດເນາະ. ໂດຍ. ເອົາ ເອົາລະຊະເນາະ ມາບໍ່ເຫັນພະລັກນ້ອຍ ນອນຊ້ຳນອນແລ້ວພີ່ນ້ອງເອີຍ ມີແຕ່ພຸ້ນລະ ເອົາເປັນມື້ອື່ນເນາະ ອັນນັ້ນກະ ໂດຍ. ອາດຊິມາຢ້ຽມຢາມໃໝ່ ເພາະວ່າໜຶ່ງມານີ້ ຕອນເວັນນີ້ກະຢູ່ ແຕ່ວ່າບໍ່ຊຽງ ເພິ່ນເຂົ້າມາຖ່າຍ ບັດມັນຈັກຊິຖາມໃຜຫັ້ນນະ. ໂດຍ. ວ່າທາງນ້ອງຊຽງ ທາງນ້ອງໆເພິ່ນກໍເວົ້າຫຍັງບໍ່ເປັນເລີຍ ມີແຕ່ຢາກແລ່ນໜີນະພີ່ນ້ອງເອີຍ. ໂດຍ. ປະມານນີ້ກໍເລີຍບໍ່ໄດ້ເຂົ້າມາ ກັບໜຶ່ງມານີ້ກະຖ້າເຮົາຖ່າຍເດັກນ້ອຍຫຼາຍກະບໍ່ຊຽງກະຢ້ານອັນຕະລາຍຕໍ່ຊ່ອງແດ່. ໂດຍ. ເພາະວ່າມັນຖ່າຍເດັກນ້ອຍຫຼາຍກໍບໍ່ໄດ້ພີ່ນ້ອງເນາະ ເທື່ອບາງທີນີ້ເຮົາເວົ້າຜິດພາດຫຍັງມານີ້ມັນປັກເລີຍໂລດເດ້ ມັນງັບຊ່ອງມັນພໍແຮງແຫຼະ. ນີ້ກໍເລີຍລະມັດລະວັງແດ່ຈັກໜ້ອຍນະພີ່ນ້ອງເນາະ. ອັນນັ້ນດຽວອັນນ່າ ເບິ່ງ ໃຫ້ໄປເອົາອັນນັ້ນມາໃຫ້ກ່ອນ. ໂດຍ. ຫ້ອຍໄວ້ອັນນັ້ນ ໝາກສົ້ມ. ດຽວແປັບໜຶ່ງເດີ. ໂດຍ. ເອົາ ຟ້າຝົນກໍຕົກ ເອົາໝາກສົ້ມເດີເຈືອງເດີ. ໂດຍ. ຫຍ້ຳໃຫ້ທາງອັນພະລັກນ້ອຍ. ໂດຍ. ລາວຊິໄດ້ຖ່າຍສະດວກສະບາຍ. ໂດຍ. ເນາະ ເອົາລະພີ່ນ້ອງເອີຍ ກະວັນເວລາແປັບດຽວເນາະ ຄ່ຳມືດ. ໂດຍ. ເອົາ ສະເນາະ ມີແຕ່ວ່າຫັ້ນແລ້ວ ດຽວອ້າຍຊິມາຢ້ຽມມາຢາມຖາມຂ່າວໃໝ່ເດີ. ໂດຍ ສະບາຍດີ. ໂດຍ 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 ໄປເນາະ ນັ້ນແຫຼະພີ່ນ້ອງເອີຍ ເອົາ ສູ້ໆເນາະ. ໂດຍ. ໄປພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ຄ່ຳມືດແດ່ເດີເນາະ ມາຕໍ່ກັນພີ່ນ້ອງເນາະ ພໍດີວ່າທາງບ່າວດີກຳລັງເດີນທາງ ລົດອັນທາງບ່າວຊຽງ ອັນນີ້ພີ່ນ້ອງເອີຍ ມາຫຼົກຜັກບຸ້ງ ເອົາມາຝາກທາງຄົນຢູ່ບ້ານກ່ອນເນາະ ເພາະຜັກບຸ້ງມັນຫຼາຍແລ້ວ ມັນເລີ່ມແກ່ນະພີ່ນ້ອງ ດຽວມັນຊິອັນນີ້ເນາະ ເພາະວ່າບ່າວຊຽງກໍແບ່ງຫຼາຍຜູ້ຫຼາຍຄົນກິນນຳກັນ ແລ້ວກໍເລີຍບໍ່ດີຊິເມືອ ກໍເລີຍຜັກບຸ້ງ ແລ້ວກໍກັບຜັກຫອມນຳພີ່ນ້ອງເອີຍເນາະ. ເອົາ ພໍດີຖ້າຢູ່ປ້ຳນ້ຳມັນ ວ່າໄປຫາມາແຕ່ອັນຢ້ຽມທາງອາເຈືອງຫັ້ນແຫຼະພີ່ນ້ອງ ກໍເລີຍພວກມາພີ້ເລີຍເນາະ. ເອົາ ໂອ້ຍ ພີ່ນ້ອງເນາະ ຝົນຕົກຫາກະຢຸດຫາກະເຊົາເນາະ ອັນນ່າ ໄອ້ຮຸ່ງເຮືອງແສງສະດຸນີ້ ອັນນີ້ແຫຼະພີ່ນ້ອງເນາະ ເປັນເຂົາເຈົ້າຈັດງານ ເປັນລູກໂປ່ງ ເປັນສະໄລເດີ ງານປະຈຳປີບຸນບັ້ງໄຟເນາະ ອັນທີ່ບ່າວຊຽງໄດ້ແຈ້ງພີ່ແຈ້ງນ້ອງໄປກ່ອນໜ້າແຫຼະພີ່ນ້ອງເນາະ. ວັນທີ 2 ເດືອນໜ້າເດີພີ່ນ້ອງເດີ ບຸນບັ້ງໄຟເນາະ ເປັນງານປະຈຳປີບ້ານດົງເນາະ. ອັນນີ້ເຂົາເຈົ້າຈັດງານຈັດການພີ່ນ້ອງ ແຕ່ວ່າຝົນຕົກ ແລ້ວກະ ແຈ້ງພີ່ແຈ້ງນ້ອງ FC ແລ້ວກໍທາງຜູ້ໃຫຍ່ໃຈບຸນນຳກັນອີກເດີ ອີກຮອບໜຶ່ງເນາະ. ນີ້ແຫຼະພີ່ນ້ອງ ຢູ່ວັດພູຂວາງເຮົາເນາະ ທາງວັດທາງຍາເພິ່ນກໍໄດ້ຈັດງານບຸນບັ້ງໄຟຂຶ້ນນີ້ ກໍຄືປະກອບສ່ວນ ເງິນທີ່ໄດ້ກໍຈະນຳສ້າງວັດຖຸກ່ຽວກັບວັດວາອາຮາມເນາະພີ່ນ້ອງ ກໍເປັນສາລາການປະຮຽນທີ່ເຮົາຕິດຕາມຫັ້ນແຫຼະພີ່ນ້ອງ ເບິ່ງນຳກັນ ກໍຖືວ່າຍັງຂາດຫຼາຍພີ່ນ້ອງເນາະ. ກະຫຼັກໆເລີຍກະແມ່ນເນື່ອງໃນວັນງານນີ້ພີ່ນ້ອງເນາະ ເນື່ອງເປັນນ້ຳເນາະ ເປັນນ້ຳດື່ມເນາະ ຖ້າພີ່ນ້ອງຢາກຮ່ວມທຳບຸນ ເປັນນ້ຳດື່ມ ນ້ຳແບບຂວດນ້ອຍແຫຼະພີ່ນ້ອງ ທາງວັດເນາະ ເພື່ອພະພິກສຸສົງ ຫຼືວ່າຈົວເນາະ ວັດບ້ານອື່ນ ບ້ານໃກ້ເຮືອນຄຽງມາແຫ່ບົດແຫ່ບວດນຳ ກະເພິ່ນຈະໄດ້ກິນນ້ຳກິນໃນນະພີ່ນ້ອງເນາະ. ເອົາ ກະຝາກທາງສາຍບຸນເຮົານຳເດີພີ່ນ້ອງເດີເນາະ ພີ່ນ້ອງ FC ເຮົາເນາະ ທີ່ວັດພູກວາງເນາະ ຈະເລີ່ມຂຶ້ນໄວໆນີ້ແຫຼະພີ່ນ້ອງເອີຍ. ມື້ນີ້ກໍວັນທີ 28 29 ແລ້ວ ວັນທີ 1 ກໍເປັນມື້ຕັ້ງ ວັນທີ 2 ກໍແມ່ນມື້ງານເນາະ ອັນນັ້ນບຸນບັ້ງໄຟເນາະພີ່ນ້ອງເນາະ. ທາງນ້ອງໆເພິ່ນຫາກ້ານຂຽດ ກ້ານຂຽດຄືກ້ານຢູ່ໃນກາງໝູ່ບ້ານເລີຍນີ້ພີ່ນ້ອງເອີຍເນາະ. ໂອ້ຍ ເດືອດແທ້ນີ້. ເອົາ ຢາກຟ້າວແດ່ຈັກໜ້ອຍພີ່ນ້ອງເນາະ ເພາະວ່າທາງບໍ່ດີກໍເດີນທາງຄ່ຳແດ່ ເພື່ອຊິເມືອຮອດບ້ານກໍຢ້ານເດິກ ປະມານ ດຽວນີ້ກໍ 7 ໂມງແຫຼະ ປະມານ 3 ທຸ່ມພຸ້ນບໍ່ຈັກເນາະພີ່ນ້ອງເນາະ. ອັນນີ້ກໍຄ່ອຍມາຄ່ອຍໄປພີ່ນ້ອງເອີຍ ຄືບໍ່ແຊງນີ້ມີແຕ່ເມືອຕອນເວັນເດ້ພີ່ນ້ອງເນາະ ເມືອຕອນເວັນຕອນແຈ້ງໆ ຄັນວ່າເມືອຄ່ຳມືດແນວນີ້ ສ່ວນໜ້ອຍແທບຈະບໍ່ຄ່ອຍເດີນທາງ ເພາະວ່າທາງແມ່ນ້ອງເບວບໍ່ໃຫ້ເດີນທາງພີ່ນ້ອງ ມັນມືດນີ້ແຫຼະເນາະ ຂາຍປ້ຳນ້ຳມັນນີ້ແຫຼະ. ໂອເຄ ຫາຍລະ. ຫິວເຂົ້າພີ່ນ້ອງເນາະ ອັນນ່າທາງອັນນ້ອງປັອບ ນ້ອງປັອບຕົ້ມໝີ່ ຈອກໆ ດູດີຫິວພີ່ນ້ອງເອີຍ ໂອ້ຍ ວ່າຊັ້ນ. ເອີ ນີ້ເນາະ ເອົາບໍ່ທັນປ້ອງບໍ່ໃຜ ເບິ່ງເດີພີ່ນ້ອງເອີຍ. ຜັກບຸ້ງກັບຜັກຫອມ. ເອົ້າ ບໍ່ໄລ່ ພາລຸຍ. ໂດຍ ສະບາຍດີ. ໂອ້ ໂດຍ ໂດຍ ຫາກໍຂຶ້ນມາບໍ່ນະ? ໂດຍ ສະບາຍດີເດີ. ເອົ້າ ບໍ່ ຂອງຝາກ ເຮັດນີ້ ຜັກບຸ້ງ ຜັກບຸ້ງ ໂອ້ ຄືຫອມ. ເອົາຜັກຫອມນຳເດ້. ເດີ ພໍດີເດີ ຂ້ອຍຊິໄວ້ຂ້າງຫຼັງນີ້ເດີ. ເອີ ເປັນຫຍັງນະ? ຮະ? ຄືຫຍັງນະ? ຜັກບຸ້ງ ຜັກນີ້ເນາະ ຜັກບຸ້ງກັບຜັກຫອມ. ຝາກເມືອໃຫ້ເມຍບໍ່? ນຳກັນເບິດສາມຄົນນັ້ນແຫຼະ. ເອີ ແລ້ວແຕ່ເຂົາຊິແບ່ງກັນ. ດຽວເບິ່ງໃຫ້ ເບິ່ງໃຫ້. ຮະ? ບໍ່ ມັນຫຼາຍແຮງໄດ໋ ເພາະວ່າຂ້ອຍກໍແບ່ງໝົດແລ້ວ ໂຕນີ້ກະ ຜັກບຸ້ງໄມ້ໃຊ້ ຜັກບຸ້ງໄມ້ໃຊ້ແບບໃດນີ້? ຢູ່ເຮືອນແລ້ວ ແລ້ວໄປຊ່ອງເບິ່ງຈັກເທື່ອເອີຍ. ຮະ? ເອີ ໂອກາດໜ້າ ໂອກາດໜ້າ. ໂອ້ຍ ຊິພະຍາຍາມຢູ່. ເອີ ຂ້ອຍເບິດໜາໜຶ່ງ. ປູກເອງບໍ່ນີ້ນະ? ປູກເອງ. ໂອ້ ຫອມເວີຍ ຫອມເລີຍຜັກອັນນັ້ນເດ້ ຜັກຫອມ. ແກ້ວ ລາວໄປເບິ່ງຫ້ອງພັກກັນເດີ. ໂອເຄ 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 ໂອເຄ. ວ່າກັນ ຫັ້ນແຫຼະ. ໂອ້ ລົດເດີເຮີ້ຍ ໃສ່ນະ. ໂອ້ ໂທ້ ຢ່າເດ້ພີ່ ເອົາເມືອປັນກັນເນາະ ແບ່ງກັນພີ່ນ້ອງເຂົາຫັ້ນແຫຼະ ສາມຄົນຫັ້ນແຫຼະ. ທາງແມ່ນ້ອງຢູ່ດີກໍມັກກິນຜັກບຸ້ງຢູ່ ເອົາເມືອມາໃຫ້ລາວກໍມາເອົາຢູ່ເຮືອນ. ຜັກຫອມກໍຢູ່ນີ້ແຫຼະ. ຜັກໝີ່ຫຍັງກໍໄດ້. ໂດຍ ຂວດລົດ. ເອົາ ຊັ້ນເນາະ ເດີນທາງແລ້ວເນາະ. ໂດຍ ກັບແລ້ວບັດນີ້. ຊັ້ນເນາະ ຢ້ານວ່າຟ້າວເດີນທາງ ເທື່ອຮອດບ້ານມັນຊິເລິກດື່ນພີ່ນ້ອງເອີຍ ມືດຢູ່ເດ້. ເດີນທາງກ່ອນ ເພື່ອຮອດກະ 7 ໂມງແລ້ວດຽວນີ້ເນາະ. 7 ໂມງແລ້ວ ເພື່ອຮອດກະຢູ່ 9 ໂມງ 10 ໂມງພຸ້ນແຫຼະ. 10 ໂມງເນາະ ໄປເພື່ອມາ. ໄປ ຄ່ອຍມາຄ່ອຍໄປເດີ ບໍ່ດີເດີ. ໂດຍ ໂດຍ ໄປເນາະ ເຈີກັນ ພຸ້ນແຫຼະ ຄ່ອຍກັນ ສິ້ນເດືອນສະເທືອນໃຈພຸ້ນລະ ຈັ່ງຊິມາ. ເດ້ ຈັ່ງວ່າກັນ. ໂດຍ ໂດຍ ໂດຍ. ໂດຍ ໂດຍ ໂດຍ. ເດີນທາງປອດໄພ. ເອົາ ຫັ້ນແຫຼະພີ່ນ້ອງ ເອົາຜັກບຸ້ງກັບຜັກຫອມ. ເພາະວ່າຊຽງລົກໄວ້ນັ້ນແຫຼະ ເພາະວ່າຍິນບໍ່ດີແຈ້ງມາມື້ເວັນນີ້ວ່າຊິເມືອບ້ານ ກໍເລີຍລົກໄວ້ຖ້າພີ່ນ້ອງເອີຍ. ເດີນທາງປອດໄພເນາະ. ໂອ້ ພີ່ນ້ອງເນາະ ໄປເນາະ ທາງເຮົາກໍຊິໄດ້ຂໍຈົບຄລິບລ່ຳລາຄືເກົ່າຄືເດີມເດີ ບັດນີ້ພີ່ນ້ອງເນາະ ຫາກິນເຂົ້າກິນນ້ຳກ່ອນ ທ້ອງຮ້ອງຈອກໆຢູ່ພີ່ນ້ອງເອີຍ ບັດນີ້ເນາະ. ໄປເນາະ ຈັ່ງວ່າກັນພີ່ນ້ອງເນາະ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ ສະບາຍດີ.